ກິລາມວຍປ້ຳໄດ້ແຂ່ງຂັນໃນລະຫວ່າງວັນທີ 16 ຫາ 18 ພະຈິກ 2025 ນີ້ ທີ່ສະຖາບັນກາຍະກຳກິລາສີເກີດ ນະຄອນຫຼວງວຽງຈັນ. ກະຊວງປ້ອງກັນປະເທດໄດ້ສົ່ງນັກກິລາມວຍປ້ຳລົງແຂ່ງຂັນທັງໝົດເກົ້າລຸ້ນ ແລະ ສາມາດຍາດໄດ້ສອງຫຼຽນຄຳ, ຫ້າຫຼຽນເງິນ ແລະ ສອງຫຼຽນທອງແດງ. ໃນນັ້ນສອງຫຼຽນຄຳ ໄດ້ຫຼຽນຄຳຈາກນາງ ມະນີຈັນ ອິນແພງ ລຸ້ນ 55 ກິໂລ, ທ້າວ ບຸນທຽນ ກົມມະລາຊາ ລຸ້ນ 52 ກິໂລ, ຫ້າຫຼຽນເງິນໄດ້ຈາກນາງ ດາວພາພອນ ໄຊທິລັດ ລຸ້ນ 45 ກິໂລ, ນາງ ປານີ ວົງສິງຄຳ ລຸ້ນ 60 ກິໂລ, ທ້າວ ສຸລິຍາ ປະທຳມະວົງ ລຸ້ນ 48 ກິໂລ, ທ້າວ ຈັນທະພອນ ມົນພະຮັກສາ ລຸ້ນ 50 ກິໂລ, ທ້າວ ພົງສະຫວັນ ໄພຍະສານ ລຸ້ນ 55 ກິໂລ. ສອງຫຼຽນທອງແດງໄດ້ຈາກທ້າວ ສົງກາ ພຸດທະວົງ ລຸ້ນ 53 ກິໂລ ແລະ ຮ້ອຍເອກ ນາງນົກ ໄພສະຫວັນ ລຸ້ນ 48 ກິໂລ, ເຊິ່ງເປັນການຄວ້າເພີ່ມອີກສອງຫຼຽນຄຳໃຫ້ກະຊວງປ້ອງກັນປະເທດ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12.